ສະບາຍດີທຸກຄົນ, ມື້ນີ້ມາພົບມາພໍ້ກັນເຊັ່ນເຄີຍກັບຂ້າພະເຈົ້າ ບອບບີ້ ໃນເກມ Free Fire. ອັບເດດແພັດໃໝ່ທຸກຄົນ ວູຮູ ເນາະ ຄືວ່າເກມນີ້ມັນອັບເດດມາໃຫ້ເຮົາດົນແລ້ວ ແຕ່ວ່າຂ້າພະເຈົ້າຫາກະຊິໄດ້ມາອັດຄລິບມື້ນີ້ເນາະ ຍັງຊອກເວລາກັບໂອກາດໃນການອັດຄລິບມາຫຼິ້ນເນາະ ເພາະວ່າຊ່ວງນີ້ເວລາບໍ່ຄ່ອຍມີປານໃດ ແລ້ວກໍກະຂໍໂທດຂໍອະໄພນຳກັນເນາະ. ຮູ້ສຶກວ່າແຜນທີ່ອັບເດດໃໝ່ນີ້ຊິລະອຽດກວ່າເກົ່າ ຄົມຊັດກວ່າເກົ່າເນາະ. ນອກຈາກອັບເດດແຜນທີ່ແລ້ວເນາະ ໃນເກມຍັງອັບເດດພາຫະນະໃໝ່ໃຫ້ເຮົາເນາະ, ນອກນັ້ນກໍຍັງມີອັບເດດອາວຸດໃໝ່ ທັງໄມ້ເບສບອລກັບປືນໃໝ່ເນາະ. ມື້ນີ້ເຮົາຊິພາເຄນລີຂອງເຮົາເນາະ ໄປຫຼິ້ນປືນໃໝ່ ນັ້ນກໍຄືປືນ SPAS 12 ເນາະ. ມາເບິ່ງກັນວ່າການຫຼິ້ນປືນໃໝ່ຂອງເຮົາຄັ້ງນີ້ ມັນຊິນຳພາເຄນລີຂອງເຮົາໄດ້ທີໜຶ່ງຄືເກົ່າບໍ່? ຫວັງວ່າປະຫວັດສາດຊິບໍ່ຊ້ຳຮອຍຄືກັບອ້າຍຟອດເຮົາເນາະ. ໄປເລີຍເຄນລີ ປິວ ບໍ່ຄ່ອຍມີຄົນປານໃດເນາະ ແຖວນີ້ເນາະ ມີແຕ່ຄົນດຽວເນາະ ເຮົາເຫັນນີ້. ປືນ SPAS 12 ນີ້ເປັນປືນທີ່ຄ້າຍໆລູກຊອງເນາະທຸກຄົນນະ ມັນເປັນປືນລູກຊອງແຫຼະ. ມັນ ຂໍຈັບ FAMAS ກ່ອນເນາະ ປ້ອງກັນໂຕກ່ອນເນາະ ເພາະວ່າເຮົາຫຼິ້ນຫຼາຍຕານີ້ ເຮົາຊອກແຕ່ SPAS 12 ເຮົາຕາຍທຳອິດເລີຍເນາະ. ຢູ່ນີ້ເດ ບໍ່ມີ ມີແຕ່ລູກຊອງສັ້ນ. ໂອ້ຍ ເຮົາກໍຊິມີບຸນວາສະໜາໄດ້ເຈີປືນໃໝ່ກັບເຂົາເຈົ້າບໍ່? ອຸ້ຍ ປືນໃໝ່ທຸກຄົນ ວູຮູ ໃຊ້ກັນເລີຍ ໃຊ້ກັນເລີຍ. ເຢ ເຮົາໄດ້ປືນໃໝ່ແລ້ວ ເຮົາຫ້າວຂຶ້ນມາທັນທີເນາະ. ອອກໄປ FAMAS ບໍ່ຕ້ອງການມຶງແລ້ວ ເລີກກັນອີ FAMAS. ໄປ ເຄນລີ ໄປລ່າຄົນເລີຍ. ເຫັນຄົນໜຶ່ງຢູ່ນະ ມັນແລ່ນຜ່ານແຖວນີ້. ໄປເລີຍເຄນລີ ໄປເລີຍ. ໄດ້ປືນໃໝ່ແລ້ວ ເຮົາຮູ້ສຶກວ່າເຮົາຫ້າວຂຶ້ນມາເນາະ ບໍ່ເກັບດອກຂອງ ເຮົາຊິໄປລຸຍເລີຍ ເຮົາຫ້າວເວີຍ. ມັນຢູ່ໃສວະ? ເຫັນຄົນແວບໆແຖວນີ້. ນີ້ ເກັບກະສຸນກ່ອນ. ອຸ້ຍ ອຸ້ຍ ມັນຢູ່ນັ້ນທຸກຄົນ ອີຕາຍໂລດ. ເອົ້າ ຍິງມັນ ຍິງມັນເຄນລີ. ອ້າ ມັນຄືຍິງຊ້າແທ້ອີເຄນລີ. ຍິງມັນ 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 ຍິງມັນ. ເອົ້າ ຍິງມັນ ຍິງມັນ. ເອົ້າ ບໍ່ຕາຍອີກ. ມັນໃສ່ເກາະສາມທຸກຄົນ ມັນກໍເລີຍຖືກເລີຍ. ເອົ້າ ຍິງມັນ ຍິງມັນ ຕາຍ. ເກາະສາມກັບເກາະສາມເດີທຸກຄົນເນາະ. ຢູ່ໄລຍະປະຊິດນີ້ ປືນ SPAS 12 ນີ້ກິນແຫຼກເລີຍເນາະ ເພາະວ່າມັນເປັນປືນທີ່ແບບຄ່ອນຂ້າງທີ່ຈະແຮງເນາະ. ມັນຄ້າຍໆກັບລູກຊອງຍາວປືນອັນນີ້ ແຕ່ວ່າມັນຖືກສ້າງມາໃຫ້ແບບຈັບງ່າຍກວ່າເກົ່າເນາະ. ເຮົາຢູ່ເມືອງນີ້ ເຮົາໜ້າຈະໄດ້ເປັນເຈົ້າເມືອງບິມາສະກິແລ້ວເນາະ ເພາະວ່າຄົນນີ້ລົງມາແຕ່ຄົນດຽວເທົ່າທີ່ເຮົາເຫັນເນາະ. ຢູ່ນີ້ມີຫຍັງ? ຢາກໄດ້ກະສຸນເພີ່ມອະທຸກຄົນ. ເຮົາຕ້ອງໄດ້ໃຊ້ອີກຍາວອະ ບໍ່ມີ. ຂຶ້ນໄປເທິງກັນເລີຍເຄນລີ ວູຮູ ລ້າງຜານມາເລີຍເຄນລີ. ຂໍ້ຫາທີ່ມັນຂ້າອ້າຍຟອດເຮົາໃນຊຸດກ່ອນເນາະ ເຮົາຕ້ອງໄປທວງຄວາມຍຸຕິທຳກັບອ້າຍຟອດຂອງເຮົາເນາະ. ຈຸ້ຍ ຄວາມຍຸຕິທຳອີ່ຫຍັງ? ເອົາຕົວເອງໃຫ້ລອດກ່ອນນີ້. ອຸ້ຍ ທາງເທິງທຸກຄົນມີຄົນບວກກັນຢູ່. ນັ້ນແນ່ ເຄນລີລູກເອີຍ ໄປລອຍມັນ. ມັນຍິງເຮົາທຸກຄົນ ມັນເຫັນເຮົາລະ. ນີ້ແຜນແຕກລະບັດນີ້ ໂປະແຕກລະເຮົາ. ອຸ້ຍ ມັນຢູ່ນັ້ນທຸກຄົນ. ໄປເຄນລີ ເຄນລີ. ນີ້ມັນຕາຍ ອີໄຕລອນ ອີໄຕລອນ ອີໄຕລອນ. ຍິງມັນເຄນລີ. ໂອ້ຍ ໄກ ໄກໂພດນະ ບໍ່ເຖິງອະ. ເອົາເລີຍ ຕາຍ. ວູຮູ ຄືວ່າທຸກຄົນ ປືນອັນນີ້ ຄັນເວລາເຂົາເຈົ້າບໍ່ໃສ່ເກາະນີ້ ໄລຍະໃກ້ໆນີ້ ສອງນັດກໍມອບແລ້ວເນາະ ຈາກທີ່ເຄີຍຫຼິ້ນມາກ່ອນໜ້ານີ້ເນາະ. ເຮົາໄປຊອກທີ່ອັບເກາະກັນເນາະ ເພາະວ່າເຄນລີຂອງເຮົາມັນຊິໄດ້ຖືກໄດ້ທົນເນາະ ມັນຊິເຮັດໃຫ້ເຮົາສາມາດມີປະສິດທິພາບໃນການຂ້າເຂົາເຈົ້າເນາະ. ໄປເລີຍ ໄປເລີຍ. ເຮີ້ຍ ມີຄົນ ສຽງຄົນຍ່າງຢູ່ວ່າ ບໍ່ກ້າໄປອັບເກາະ. ອຸ້ຍ ມີສຽງຄົນຍ່າງວ່າທຸກຄົນ. ອຸ້ຍ ມາຫຼິ້ນບັກລີກັບເຮົາທຸກຄົນ. ເຄນລີ ເຮົາຈະຕ້ອງໄປໂປ້ງມັນໃຫ້ໄດ້. ມັນບັງອາດມາຫຼິ້ນບັກລີກັບເຮົາ ເຮົາຈະຕ້ອງຈັບມັນໃຫ້ໄດ້. ມັນຢູ່ໃສວະ? ຄືວ່າມີສຽງຝີເທົ້າຄົນແຖວນີ້. ເຮີ້ຍ ມັນຢູ່ຫັ້ນທຸກຄົນ. ມັນເຫັນເຮົາບໍ່? ມັນບໍ່ເຫັນເຮົາແນ່ໆ. ເຄນລີ ໄປລອຍຫຼັງເລີຍລູກ ໄປລອຍຫຼັງເລີຍອີ່ຫຼ້າ. ໄປເລີຍ ຈະໄປລອຍຫຼັງມັນໃຫ້ເລີຍ. ເອົາເລີຍ ເຄນລີ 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 ຍິງມັນ ຍິງມັນ ຍິງ. ອາຈິວ ອາຈິວ. ອ້າວ ບໍ່ໜີອີກ. ອາຈິວ ອາຈິວ. ມັນບໍ່ເຫັນເຮົາເນາະ ເຮົາກໍເລີຍຈັດການມັນງ່າຍເນາະ. ຄັນມັນເຫັນເຮົານີ້ ເຮົາຕາຍແຕ່ດົນແລ້ວເນາະ ເພາະວ່າເຮົາເປັນສາຍລອຍຫຼັງ. ວູຮູ ມັນກໍເລີຍເຮັດໃຫ້ເຮົາແບບສາມາດຈັດການສັດຕູໄດ້ຢ່າງງ່າຍດາຍເນາະ. ຂໍອັບເກາະກ່ອນ. ອະດຶບ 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 ອະດຶບ. ອັບເປັນເກາະເວວ 4 ແລ້ວເນາະ. ເຮົາກະ ສາມາດໄປຈັດການຄົນໄດ້ເລີຍເນາະ. ແຄນຣີຂອງເຮົາມັນຖືກຢູ່ແລ້ວ ໄດ້ເກາະເວວ 4 ເນາະ. ໂອ້ຍ ອີເຣດໂຊນມັນກະມາຂຶ້ນທາງໜ້າອີກ. ໂອ້ຍ ໜີ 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 ເຣດໂຊນ ເຣດໂຊນນີ້ອັນຕະລາຍຂະໜາດນະ ເພາະວ່າຄັນເຮົາຢູ່ທີ່ໂລ່ງນີ້ ເຮົາມີໂອກາດສູງທີ່ຈະຕາຍຈາກລະເບີດເນາະ. ສົມມຸດເຮົາແບບຂ້າຄົນໄດ້ຫຼາຍລະ ຊິໄດ້ທີໜຶ່ງຢູ່ແລ້ວລະ ມາຕາຍອີເຣດໂຊນນີ້ ມັນໜ້າຫຶນ ມັນສູນອີ່ຫຼີນະທ່ານຜູ້ຊົມ. ເອ້ ຄົນຢູ່ລຸ່ມນີ້ກໍບໍ່ມີເນາະ. ເອ້ ວົງທຳອິດຫາກະຊິບີບ ໂອ້ຍ ຄົນເຫຼືອແຕ່ 21 ຄົນນະ ເຮົາກໍຊິໄດ້ຄິວຫຼາຍກັບເຂົາບໍ່? ເຮົາແລ່ນໄປເລື່ອນລອຍຈັ່ງຊີ້ ເຮົາບໍ່ມີເປົ້າໝາຍ ເຮົາຕ້ອງມີເປົ້າໝາຍ ແລ້ວເຮົາຈະລົງໄປທີ່ໂພຊິນອກເນາະ ໄປຫາຄົນແຖວນັ້ນເນາະ. ບາງເທື່ອເຮົາອາດຈະເຈີແຈັກພອດຢູ່ຫັ້ນເນາະ. ໄປກັນເລີຍ. ເອ້ ຄົນນີ້ໄປໄວຂະໜາດນະທຸກຄົນເນາະ. ທາງລຸ່ມໜ້າຈະມີພວກຫຼົງຝູງຈັກໂຕສອງໂຕ ພໍໃຫ້ເຮົາໄດ້ຂ້າໄດ້ລ່າມັນເດ້ເນາະ. ໄປກັນເລີຍ. ຢູ່ລຸ່ມມີບໍ່? ອຸ້ຍ ທາງໜ້າທຸກຄົນ ມັນມີໄຕລອນໂຕໜຶ່ງແລ່ນຕັດໜ້າເຮົາເລີຍເນາະ. ເຄນລີເຮົາຈະຕ້ອງສະກົດລອຍຕາມ ເຮົາຈະຕ້ອງຕາມລ່າມັນ ເຮົາເປັນນັກຂ້າ. ມາຣີວິວປືນໃໝ່ກັນເລີຍ. ໄລຍະນີ້ເຮົາໜ້າຈະໄດ້ກິນປຽບ ເຮົາຕ້ອງເຂົ້າໄປໃກ້ໆເນາະ ເພາະວ່າຄັນໄລຍະໄກນີ້ ປືນນີ້ຊິເສຍປຽບຂະໜາດເນາະ. ອຸ້ຍ ໄດ້ຍິນສຽງຊັກປືນ. ເຮີ້ຍ ເຄນລີມາແລ້ວ ຈັດການເລີຍເຄນລີ. ອາຈູ ອາຈູ. ໂອ້ ໂຕນີ້ມັນໜ້າຈະຊອກຢາເນາະທຸກຄົນເນາະ ມັນໜ້າຈະແບບ ມັນຫິວຢາແຮງເນາະ ແບບເລືອດມັນໜ້າຈະເຫຼືອໜ້ອຍເນາະ ມັນກໍເລີຍຕາຍເຮົາໄວ້. ອຸ້ຍ ເຮ້ຍ ຄືວ່າມີຫຼາຍຄົນແຕ່ວ່າທຳອິດມີແຕ່ຄົນດຽວ. ອຸ້ຍ ມີອີໄຕລອນໂຕໜຶ່ງແລ່ນຜ່ານໜ້າເຮົາທຸກຄົນ. ໄປເລີຍ ເຄນລີ ລຸຍມັນ ລຸຍມັນ. ອີອັນນີ້ ຍິງມັນ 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 ຍິງມັນ. ອາຊິວ ເອົາ ເອົາ ລຸຍ ລຸຍ ເຄນລີ ສູ້ໆ ອີຫຼ້າ. ອາໂຈ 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 ອາໂຈ. ວູຫູ ຈັດການໄດ້ແລ້ວນະທຸກຄົນ. ໃນພິກັດໂດນກະບອກຕັ້ງອີກສອງຄົນພຸ້ນ. ຄັນເຮົາຊິແລ່ນໄປຫາໂຕໜຶ່ງ ເຮົາກໍຢ້ານອີກໂຕໜຶ່ງມັນຊິລອຍຫຼັງເຮົາ ແລ້ວກະໂຕທີ່ເຮົາຈະແລ່ນໄປຫາມັນກໍຍິງເຮົາອີກ. ຄັນເຮົາເຈີສອງທາງຈັ່ງຊີ້ ບໍ່ໄຫວແນ່ນອນເນາະ ເຄນລີເນາະ ເຄນລີຮັບສອງທາງບໍ່ໄຫວເນາະ. ເຮົາມາຟາມຂອງກັນຕໍ່ດີກວ່າ ເຮົາບໍ່ສົນກັບໂຕນັ້ນດອກ. ເຮົາຈະຕ້ອງເອົາທີໜຶ່ງມາຝາກຜູ້ຊົມໃຫ້ໄດ້ຢູ່. ໂອ້ຍ ທີໜຶ່ງວ່າຢ່າຫວັງເຖີດ ເຮົາແຮ່ງຫຼິ້ນບໍ່ເກັ່ງນີ້. ທ່ານຜູ້ຊົມ ຄືວ່າຂ້າພະເຈົ້ານີ້ຫຼິ້ນເກມນີ້ມັນບໍ່ຄ່ອຍເກັ່ງເນາະ ແຕ່ຂ້າພະເຈົ້າກະຫຼິ້ນມັນດຸເນາະ ມັນກະເຮັດໃຫ້ຂ້າພະເຈົ້າລຶ້ງກັບເກມເນາະ ມັນເຮັດໃຫ້ຄ່ອງໂຕງ່າຍເນາະ ແລ້ວມັນເຮັດໃຫ້ເຮົາສາມາດຮຽນຮູ້ຫຼາຍສິ່ງຫຼາຍຢ່າງໄດ້ ນັ້ນກໍຄື ຍິງເຂົາເຈົ້າແລ້ວເຂົາເຈົ້າຍິງກັບມາ ເຮົາກໍຕາຍເນາະ. ເອ ເຮົາບໍ່ໄປວົນກັບໂຕນັ້ນດີກວ່າ ເຮົາໄປຊອກຄົນຢູ່ທາງເທິງດີກວ່າ. ໄປກັນເລີຍ. ຄົນ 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 ເອ ຄົນໄປໃສເບິດວະທຸກຄົນ ເຮົາບໍ່ເຫັນນະ. ເປັນຫຍັງຄົນຄືຫາຍາກແທ້? ແຟນຫາຍາກເລີຍ ຄົນຫາຍາກໄປອີກໃນເກມນີ້. ໂອ້ຍ ມັນເຫັນແລ້ວທຸກຄົນ. ບໍ່ໄດ້ ບໍ່ໄດ້ ເຮົາຕ້ອງລໍໃຫ້ມັນມາເນາະ ເພາະວ່າປືນເຮົານີ້ໄລຍະໃກ້ໄດ້ປຽບນີ້. ໄປ ຄຳອອນ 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 ເບບີ. ຕິດ ຕິດ ເຄນລີ ມັນຊິຕິດຫຍັງຕອນນີ້ ເຄນລີ? ນຳ ເຄນລີ ນຳດາກມັນ ເຄນລີ ຍິງມັນ ເຄນລີ. ມັນບັງອາດມາຍິງເຮົານີ້ ຍິງມັນ ຍິງມັນ. ອາໂຈ ອາໂຈ ອາໂຈ. ໂອ້ຍ ເຂົ້າເທື່ອລະສອງ ເທື່ອລະສີ່ ມັນກະຊິຕາຍເຮົາບໍ່ວະນີ້ ຫຶ? ໄປ ເຄນລີ ເຄນລີ ສະກົດລອຍຕາມມັນ ເຄນລີ ຕາມມັນ. ເອີຍ ມັນຍິງກັບໃຜວະ? ມຶງຍິງກັບໃຜ? ມຶງຍິງກັບກູກ່ອນ ຢ່າຟ້າວ. ເອ ມັນໜ້າຈະຍິງກັບອີກໂຕທຸກຄົນ. ເຮົາບໍ່ສ່ຽງດີກວ່າ ເພາະວ່າປືນເຮົາໄລຍະໃກ້ອະ ມັນເຮັດໃຫ້ເຮົາເສຍປຽບ. ເຮົາຕ້ອງຖ້າໃຫ້ອີກໂຕໜຶ່ງເຂົ້າມາຫາເຮົາເອງເນາະ. ເອ ໄດ້ຍິນສຽງຄົນຍ່າງວ່າທຸກຄົນ ມັນໜ້າຈະເຂົ້າມາໃນບ້ານນີ້ແລ້ວທຸກຄົນ. ສູ້ໆ ເຄນລີ ສູ້ອີຫຼ້າ ອີຫຼ້າສູ້ໆ. ເອົາ ອຸ້ຍ ມັນມາແລ້ວ ມັນມາແລ້ວ ເຄນລີ ຈັດການມັນ ເຄນລີ. ອາໂຈ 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 ກໍແຕກເລີຍ. ວູ້ ປືນນີ້ເປັນປືນທີ່ແຮງຂະໜາດເວີຍທຸກຄົນ ເວລາໄລຍະໃກ້ໆນີ້. ຄົນໄປໃສເບິດວະ? ເບິ່ງເຄື່ອງມັນກ່ອນ ບໍ່ມີອີ່ຫຍັງຈຳເປັນເລີຍ. ເອ ຄົນໃນເມືອງພີກໜ້າຈະເບິດແລ້ວນະທຸກຄົນ. ໄປ ເຄນລີ ໄປ ໄປຫາຄົນຕໍ່ລູກ. ໂອ້ຍ ໜ້າຈະມີລົດໃຫ້ເຄນລີຂັບເລີຍນະ. ເຄນລີເຮົາແລ່ນຈົນຂາຖາກຂາເປັນເລີນເບິດແລ້ວທຸກຄົນເອີຍ. ໂອ້ຍ ມີຄົນໃຊ້ປືນເກັບສຽງທຸກຄົນ. ເຄນລີເຂົ້າໄປຫຼົບໃນເຮືອນກ່ອນ ເຄນລີລູກ. ລະວັງເດີລູກ ລະວັງເດີອີຫຼ້າ ມັນມີປືນເກັບສຽງນີ້. ເອ ມັນຢູ່ໃສວະ? ເຮົາຕ້ອງຫຼົບໃນນີ້ກ່ອນວະທຸກຄົນ. ເຮົາຖ້າໃຫ້ວົງບີບແຄບນິດໜ້ອຍລະ ປະໃຫ້ມີຄົນແລ່ນຜ່ານລະ ເຮົາຈະຄ່ອຍຈັດການມັນ. ສູ້ໆ ເຄລລີ ສູ້ໆ. ສູ້ຫາຫຍັງ ມຶງປືນສ່ຳນີ້ຈະໃຫ້ກູສູ້ຈັ່ງໃດ? ອ້າວ ແຕ່ມຶງກໍຕ້ອງສູ້ເດ້ ເຄລລີ. ເອີ ເຮັດຈັ່ງໃດດີວະ ໝອກກໍເລີ່ມບີບແລ້ວ. ອຸ້ຍ ທາງໜ້າມີໄຕລອນໂຕໜຶ່ງ. ເຄລລີ ໄປຈັດການລູກ ເຄລລີ. ນຳມັນ ນຳມັນ ບໍ່ເຫັນເຮົາ. ເລີຍ ເລີຍ. ມຶງຈັບໄມ້ເຮັດຫຍັງ ເຄລລີ? ເອີ ອີນີ້ ມຶງຈັບໄມ້ເຮັດຫຍັງ? ເມື່ອກີ້ນີ້ຍິງມັນ ອາໂຈ ອາໂຈ ອາໂຈ. ອຸ້ຍ ຍິງມັນ ເຄລລີ ມັນບາດເຈັບໜັກ ເຄລລີ ເຮົາຕ້ອງໄປຊ້ຳມັນ. ອາໂຈ ອາໂຈ. ເອົ້າ ມັນມີຕົວເຜືອກ ທຸກຄົນ ໄປຈັດການຕົວເຜືອກກ່ອນ. ອາໂຈ ມຶງມາເຜືອກບໍ? ຫຶ ຈັດການມັນເລີຍ ເຄລລີ. ມັນຕາຍ ມັນຕາຍ ກູຕາຍ. ເຢ້ ກໍຈົບໄປແລ້ວເນາະ ສຳລັບຄລິບເນາະ. ຄັນມັກກໍຢ່າລືມກົດໄລ ກົດແຊ ກົດ Subscribe ເນາະ. ຂໍຂອບໃຈທີ່ຮັບຊົມຈົນເບິດເນາະ. ພົບກັນໃໝ່ໃນຄລິບໜ້າ. ຂໍຂອບໃຈ.